າທຸ ສາທຸ ມາເອົາບຸນຕັກບາດນຳກັນເດີ ຢູ່ສະຖານມູນນິທິແສງທິບໂຊກຄຳເນາະ. ມື້ນີ້ເປັນມື້ຕັກບາດ ມີອາຈານຫຼາຍໆວັດທີ່ເພິ່ນມົນມາເນາະ. ໃນນັ້ນຊິມີອາຈານຢູ່ອົງໜຶ່ງເນາະ ເປັນຄົນໜຸ່ມໄຟແຮງ. ແມ່ແກ້ວບໍ່ຮູ້ວ່າເພິ່ນຢູ່ວັດໃດ ເພິ່ນສະແດງທຳດ້ວຍຄວາມເວົ້າທຳມະດາ ຄືເຮົາຟັງໄດ້ນີ້ແຫຼະ. ດີໆ ໄປຟັງນຳກັນເລີຍ. ມີຈິດໃຈທີ່ເມດຕາ ເພື່ອສັງຄົມ ເພື່ອບ້ານເມືອງ ເພື່ອປະເທດຊາດ. ໂດຍສະເພາະເຮົາເຫັນຫຼາຍມູນນິທິນີ້ ເພິ່ນຈະໄປຊ່ວຍເຫຼືອ ໄປສົ່ງເສີມ ໄປອະນຸເຄາະ ບໍ່ວ່າຈະເກີດເຫດໄຟໄໝ້ນ້ຳຖ້ວມ ທາງມູນນິທິນີ້ຕ້ອງເປັນແນວໜ້າອອກໜ້າໄປຊ່ວຍເຫຼືອ. ອັນນີ້ຄືຈິດໃຈທີ່ມີຄວາມໂອບເອື້ອເຜື່ອແຜ່ ແລະ ທີ່ສຳຄັນ ມື້ນີ້ເພິ່ນໄດ້ທຳບຸນນີ້ ໂດຍສະເພາະໃນທາງພະພຸດທະສາສະໜາແລ້ວ ທາງນຳມາເຊິ່ງບຸນໄດ້ມີຢູ່ສາມຢ່າງ ໂດຍສະເພາະໃຫຍ່ໆມີ 10 ແຕ່ເວົ້າໂດຍສັງເຂບແລ້ວມີສາມ. ປະການທີໜຶ່ງຄືທານາໄມ. ທານາໄມໝາຍເຖິງບຸນສຳເລັດຈາກການໃຫ້ທານ. ນີ້ຄືເຮົາໄດ້ນ້ອມນຳມາເຊິ່ງວັດຖຸທານ ອາຫານຫວານຄາວ ຈະຕຸປັດໄຈ ກອງບຸນອັດຖະ ທັງຫຼາຍທັງມວນ ເພິ່ນເອີ້ນວ່າເປັນວັດຖຸ. ແລະ ເຮັດຈັ່ງໃດທານຂອງເຮົາຈະເປັນບຸນເປັນອານິສົງອັນຍິ່ງ? ທານນັ້ນຕ້ອງປະກອບໄປດ້ວຍສັດທາສຳປະທາ ກໍຄືເຖິງພ້ອມດ້ວຍສັດທາ ມີຄວາມເຊື່ອ ມີຄວາມເຫຼື້ອມໃສ ເຊື່ອໃນພະພຸດ ພະທຳ ພະສົງ ໃນພະລັດຕະນະໄຕ ເຊິ່ງເປັນແກ້ວອັນປະເສີດທັງສາມ ທີ່ເຮົາທ່ານທັງຫຼາຍໄດ້ນ້ອມເຂົ້າມາໃສ່ຈິດໃສ່ໃຈ ນ້ອມປະຕິບັດຕາມແລ້ວ ເກີດຄວາມສຸກ ເກີດຄວາມຈະເລີນ ເກີດຄວາມເປັນສິລິມົງຄຸນແກ່ຈິດແກ່ໃຈ. ນີ້ເຮົາມີສັດ ເຊື່ອໝັ້ນໃນຄວາມດີ ເຊື່ອໝັ້ນໃນບາບບຸນຄຸນໂທດ ເຊື່ອໝັ້ນໃນຄຳສອນຂອງພະພຸດທະເຈົ້າ ນີ້ເຮົາຈັ່ງເຮັດໄດ້ເດ້. ເຮົາໄດ້ ສ ທີໜຶ່ງ. ສ ທີສອງຄື ສ ເສຍສະຫຼະ. ນີ້ເຮົາໃຫ້ທານ ນີ້ເຮົາເສຍສະຫຼະການແບ່ງປັນເຂົ້າປາອາຫານ ບໍ່ສະເພາະແຕ່ໃຫ້ພະສົງອົງຄະເຈົ້າເດີ ການຊ່ວຍເຫຼືອຄົນອະນາຖາ ຄົນບໍ່ມີ ຂາດເຂີນຂາດແຄນ ຕົກທຸກໄດ້ຍາກ ເຮົາມີເຂົ້າປາອາຫານ ມີໝາກເຜັດເກືອແປ້ງນົວ ໄປຊ່ອຍເຫຼືອເພິ່ນ. ອັນນີ້ກໍເປັນການສັ່ງສົມຜົນບຸນ ເປັນການໃຫ້ທານ ເປັນທານບາລະມີ. ນີ້ອອກຕົນຍາດໂຍມທັງຫຼາຍ ໄດ້ສອງ ສ ແລະ ສ ທີສາມກໍຄື ສ ສາມັກຄີ. ນີ້ ໂຕນີ້ເປັນສິ່ງທີ່ສຳຄັນ ເພິ່ນວ່າ ສຸຂາສັງຄັດສະສາມັກຄີ. ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຳເລັດ, ຄວາມສາມັກຄີເປັນບໍ່ເກີດແຫ່ງຄວາມສຸກ ຄວາມງອກງາມ. ບໍ່ວ່າຈະຢູ່ໃນຄະນະໃດ ໝູ່ໃດ ບຸກຄົນໃດ ກຸ່ມໜ່ວຍງານໃດກໍດີ ຂາດບໍ່ໄດ້ຄວາມສາມັກຄີ. ຖ້າຂາດຄວາມສາມັກຄີ ຄວາມແຕກແຍກຈະສອດແຊກເຂົ້າມາ. ສະນັ້ນເພິ່ນຈຶ່ງກ່າວພາສາໂບຮານວ່າ ໄມ້ລຳດຽວລ້ອມຮົ້ວບໍ່ໄຂ ໄພບໍ່ພ້ອມແປບ້ານບໍ່ເຮືອງ. ແນ່ນອນເຮົາຢູ່ນຳກັນນີ້ ເຮົາຕ້ອງອາໄສແນວຄິດມັນສະໝອງ ການປະພຶດການປະຕິບັດ ລາຍໄມ້ລາຍມື ຮ່ວມກັນສ້າງ ຮ່ວມກັນສາ ຮ່ວມກັນປະພຶດປະຕິບັດ ນີ້ສະແດງອອກເຖິງຄວາມສາມັກຄີ. ປະການທີສີ່ກໍຄື ສ ສັກສີ. ແນ່ນອນວ່າເຮົາບົ່ງບອກເຖິງສັກສີ ຄຸນງາມຄວາມດີ ໂດຍສະເພາະມູນນິທິແສງທິບ ໄດ້ສາມາດນຳພາກັນເຮັດບຸນໃຫ້ທານ ຮັກສາສິນ ຈະເລີນຈິດຕະພາວະນາ ສາມາດນິມົນພະສົງອົງຄະເຈົ້າທັງສາມວັດມານີ້ ບົ່ງບອກເຖິງຊື່ສຽງສັກສີກຽດຕິຍົດຂອງສະຖານທີ່ນີ້. ປະການສຸດທ້າຍ ສັກສິດ. ຍ້ອນຫຍັງຈຶ່ງສັກສິດ? ຍ້ອນວ່າໄດ້ນິມົນພະສົງອົງຄະເຈົ້າມານັ່ງເປັນປະມຸກປະທານ ຍາພໍ່ຍາທ່ານເຮົາມານັ່ງເປັນເນື້ອນາບຸນ ໄດ້ຟັງບົດສູດ ໄດ້ຟັງບົດເທດ ໄດ້ຟັງເພິ່ນຈະເລີນພຸດທະມົນຄາຖາ. ຄຳພຸດທະມົນຄາຖາຄືມົນທີ່ມົນຂັງຂອງພະພຸດທະເຈົ້າ ເຮົາມາສູດມາເທດ ເພິ່ນວ່າບ້ານໃດເມືອງໃດແຂວງໃດ ມີການສູດມົນ ມີການພາວະນາ ມີການໄຫວ້ພະ ບ້ານນັ້ນເມືອງນັ້ນແຂວງນັ້ນຈະມີຄວາມສະຫງົບສຸກ. ອັນນີ້ປະການສຸດທ້າຍ. ສະນັ້ນໃຫ້ເຮົາຈື່ງ່າຍໆເດີ ຫ້າ ສ ເດີ. ສ ທີໜຶ່ງເຮົາຈື່ບໍ່? ເອົາ ໂທນຄືນ. ສ ທີໜຶ່ງກໍຄື ສ ສັດທາ, ສ ທີສອງຄື ສ ເສຍສະຫຼະ, ສ ທີສາມ ສ ສາມັກຄີ, ສ ທີສີ່ ສ ສັກສີ, ສ ສຸດທ້າຍຄື ສ ສັກສິດ. ດັ່ງນັ້ນໃນມື້ນີ້ອາດຕະມາພາບໄດ້ສະແດງທຳມະເທດສະໜາ ດັ່ງພຸດທະພາສິດທີ່ຍົກຂຶ້ນໃນເບື້ອງຕົ້ນນັ້ນວ່າ ປຸນຍານິ ປະລະໂລກສະເມັງ ປະຕິດຖາ ໂຫນຕິ. ບຸນນີ້ເປັນທີ່ເພິ່ງຂອງສັດໂລກທັງໃນພົບນີ້ ແລະ ພົບໜ້າ. ໃນທ້າຍທີ່ສຸດນີ້ກໍຂໍອະນຸໂມທະນາໃນຜົນບຸນຜົນທານຂອງພວກທ່ານເດີ ໂດຍສະເພາະຜູ້ນຳໜ້າພະທານມູນ ງທິບ ຂໍບຸນກຸສົນທັງຫຼາຍຈົ່ງຫຼອມລວມເປັນຕະບະ ເປັນເດຊະພາລະວະປັດໄຈ ໄປຮອດໄປເຖິງດວງຈິດດວງວິນຍານ ດັ່ງທີ່ໄດ້ເອີ່ຍນາມມາໃນເບື້ອງຕົ້ນນັ້ນ ຈຶ່ງພ້ອມກັນມາອະນຸໂມທະນາສ່ວນບຸນສ່ວນກຸສົນທັງຫຼາຍ ແລະ ນຳຕົນໄປເກີດທີ່ດີເຖິງສຸກ ຖ້າຕົກທຸກຂໍໃຫ້ພົ້ນຈາກທຸກ ຖ້າເຖິງສຸກແລ້ວ ກໍຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ແລະ ຂໍບຸນກຸສົນທັງຫຼາຍຈົ່ງສະທ້ອນຍ້ອນກັບຄືນມາຫາເຈົ້າພາບ ມູນສັດທາ ພໍ່ແມ່ປະຊາຊົນທຸກຄົນທຸກທ່ານ ທີ່ຢູ່ ນະ ສະຖານທີ່ນີ້ ຈົ່ງມີຄວາມສຸກກາຍສະບາຍໃຈ ຄິດສິ່ງໃດ ປາດຖະໜາສິ່ງໃດ ທີ່ເປັນໄປໂດຍຊອບ ປະກອບໄປໂດຍທຳແລ້ວ ຂໍຄວາມຄິດຄວາມປາດຖະໜາຂອງພວກທ່ານຈົ່ງສຳເລັດ ຈົ່ງສຳເລັດ ສຳເລັດ ທຸກສິ່ງທຸກປະການ ທຸກຄວາມປາດຖະໜານັ້ນແດ່ກໍຂ້າເຖີດ ເອວັງ. ສາທຸ ສາທຸ ຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີ ເບິດທຸກຜູ້ທຸກຄົນ ສາທຸ.